ນ້ອງເອງແມ່ນຊື່ນາງ ສຸລິນວອນ ພາສະຫວັດ ມາຈາກພາກວິຊາການທ່ອງທ່ຽວ ແລະ ການໂຮງແຮມ. ການທ່ອງທ່ຽວນີ້ແມ່ນເປັນການເຮັດກ່ຽວກັບການເປັນໄກ ຫຼືວ່າເປັນການນຳທ່ຽວຕ່າງໆ ສະຖານທີ່ຕ່າງໆ ຮູ້ປະຫວັດຄວາມເປັນມາຂອງສະຖານທີ່ ແລ້ວນຳພາແຂກທີ່ມາທ່ຽວນັ້ນໄປທ່ຽວ ຄືເອີ້ນງ່າຍໆວ່າເປັນໄກ. ສຳລັບສາຂາການໂຮງແຮມນີ້ແມ່ນເຮັດກ່ຽວກັບດ້ານທຸລະກິດການໂຮງແຮມ ຄືກ່ຽວກັບບໍລິຫານ ເປັນຜູ້ບໍລິຫານໂຮງແຮມ ຫຼືວ່າເປັນຜູ້ບໍລິການໃນໂຮງແຮມໃນພະແນກຕ່າງໆ ຫຼືວ່າອາດຈະເຮັດວຽກກ່ຽວກັບເປັນຮ້ານອາຫານ ຫຼືວ່າຮ້ານຂະໜົມ. ສຳລັບສາຂາການທ່ອງທ່ຽວ ແລະ ການໂຮງແຮມນີ້ ສາມາດຮຽນໄດ້ຢູ່ທີ່ ມຂ ຫຼືເອີ້ນວ່າມະຫາວິທະຍາໄລສະຫວັນນະເຂດ ແລະ ອີກຢ່າງໜຶ່ງກໍຄືຢູ່ທີ່ ມຈ ຄືມະຫາວິທະຍາໄລຈຳປາສັກ ແລະ ກະທີ່ຫຼັກໆເລີຍກໍຄືມະຫາວິທະຍາໄລແຫ່ງຊາດຂອງເຮົານີ້ເອງ ແລະ ອາດຈະເປັນຂໍ້ຍ່ອຍລົງມາກໍຄືທີ່ມະຫາວິທະຍາໄລປາກປາສັກ. ຫຼັງຈາກທີ່ຈົບການທ່ອງທ່ຽວ ການໂຮງແຮມນີ້ແມ່ນ ໜຶ່ງເລີຍກໍຄືການເປັນໄກນຳທົວ ຄືຈາກບໍລິສັດນຳທົວຕ່າງໆ ທີ່ເຂົາຈະມາຄັດເລືອກເອົາ ຄືຫຼັງຈາກທີ່ເຮົາຮຽນຈົບປີ 4 ແລ້ວ ເຮົາສາມາດໄປສະໝັກງານນຳບໍລິສັດນຳທົວຕ່າງໆໄດ້ ແລ້ວຫຼັງຈາກນັ້ນກໍສາມາດຈັດເປັນບໍລິສັດນຳທົວຂອງເຮົາເອງ ໃນການເຮັດວຽກຕ່າງໆ ໃນການສ້າງຂອງທີ່ລະນຶກຕ່າງໆ ໄວ້ໃຫ້ລູກຄ້າຕ່າງປະເທດເຂົ້າມາເບິ່ງ ແລ້ວສົນໃຈໃນສິ່ງທີ່ເຮົາເຮັດ ແລ້ວກໍບັນຍາຍໃຫ້ເຂົາເຫັນວ່າ ເອີ ເຮົາເປັນຜູ້ນຳທົວ ເຮົາສາມາດນຳທົວໄດ້ ກໍສາມາດຈັດເປັນທຸລະກິດຂອງຕົນເອງໄດ້. ສຳລັບສາຂາການໂຮງແຮມຂອງເຮົາແມ່ນເຮັດກ່ຽວກັບການບໍລິການ ເປັນຕົ້ນ ໃນການທີ່ຮຽນຈົບມາແລ້ວ ເຮົາສາມາດທີ່ຈະເຮັດວຽກໄດ້ຢູ່ໃສແດ່ ກໍຄືໂຮງແຮມຂອງເຮົານັ້ນເອງ. ຫຼັກໆເລີຍຮຽນການໂຮງແຮມກໍຄືເຮັດວຽກການໂຮງແຮມ. ຍ້ອນຫຍັງ? ເພາະວ່າໃນບໍລິການນີ້ແມ່ນຕ້ອງການການບໍລິການຫຼາຍທີ່ສຸດສຳລັບໂຮງແຮມ ບໍ່ວ່າຈະເປັນການບໍລິການສ່ວນໜ້າ ການບໍລິການລູກຄ້າຕ່າງໆ. ຈຸດເດັ່ນຂອງສາຂາການທ່ອງທ່ຽວນັ້ນ ຈຸດເດັ່ນໆເລີຍກໍຄືການເປັນໄກນຳທ່ຽວນັ້ນເອງ. ທຸກຄົນສ່ວນຫຼາຍ ບໍ່ວ່າຈະເປັນນ້ອງນັກສຶກສາຕ່າງໆ ກໍສົນໃຈໃນດ້ານການເປັນໄກນຳທ່ຽວ. ເພາະວ່າຍ້ອນຫຍັງ? ເຂົາເຈົ້າບອກວ່າຢາກຈະທ່ຽວ ກໍເລີຍມາເປັນໄກນຳທ່ຽວ ໄດ້ທ່ຽວແດ່ ແລ້ວກໍໄດ້ເປັນໄກແດ່ ໄດ້ເງິນແດ່. ສຳລັບສາຂາການໂຮງແຮມກໍຄືຈຸດເດັ່ນໆເລີຍກໍຄືເປັນຜູ້ບໍລິການສ່ວນໜ້າຂອງໂຮງແຮມ. ເພາະວ່າຍ້ອນຫຍັງ? ຈຸດຫຼັກໆກໍຄືເມື່ອແຂກເຂົ້າມາແລ້ວເຫັນວ່າໃນການເຮັດການໂຮງແຮມຂອງເຮົານັ້ນ ມີລາຍໄດ້ລາຍຮັບເຂົ້າມາຫຼາຍ, ພະນັກງານສ່ວນໜ້າມີເງິນເດືອນສູງກວ່າພະນັກງານອື່ນໆ ຫຼືວ່າຜູ້ບໍລິຫານໃນໂຮງແຮມ. ອັນນີ້ເປັນຈຸດເດັ່ນໆເລີຍ. ສຳລັບງານນີ້ແມ່ນເປັນສິ່ງທີ່ພິເສດຫຼາຍສຳລັບນ້ອງເນາະ ເພາະວ່າຫຼັງຈາກທີ່ນ້ອງໄດ້ຍິນ ຫຼືວ່າໂປຣໂມດທາງເຟສຕ່າງໆ ກໍຄືເຫັນໄດ້ເລີຍວ່າເປັນງານທີ່ສ້າງຄວາມຮູ້ໃຫ້ແກ່ນ້ອງໆທີ່ຈົບ ມ.7 ຫຼືວ່ານ້ອງໆທີ່ຍັງບໍ່ທັນຈົບ ຢາກຈະມາຮຽນຮູ້ໃນງານນີ້ກໍສາມາດມາຮຽນໄດ້. ນອກຈາກນີ້ຍັງໃຫ້ຄວາມຮູ້ທັງຫຼາຍໆດ້ານ ຄືບໍ່ວ່າຈະເປັນທາງດ້ານວິຊາຊີບ ຫຼືວ່າດ້ານຄວາມຮູ້ການຮຽນການສຶກສາຫຍັງຕ່າງໆ ແລ້ວກໍມີສາຂາຫຼາຍໆສາຂາທີ່ສາມາດມາໃຫ້ຄຳແນະນຳໃນງານນີ້. ງານນີ້ຖືວ່າຍອດຢ້ຽມຫຼາຍ ແລ້ວກໍເປັນປະສົບການໜຶ່ງທີ່ໄດ້ຮັບຈາກຫຼາຍໆສາຂາ. ສຳລັບກຽມຄວາມພ້ອມນີ້ກໍຄື ໜຶ່ງ ກໍຄືຄວາມສົນໃຈຂອງເຮົາເລີຍ ວ່າເຮົາສົນໃຈແທ້ບໍ່ ເຮົາສົນໃຈໃນດ້ານນີ້ແທ້ບໍ່. ສອງ ກໍຄືຄວາມຕັ້ງໃຈຂອງເຮົາ ເຮົາຕັ້ງໃຈທີ່ຢາກຈະເຂົ້າໄປຮຽນໃນພາກວິຊາການທ່ອງທ່ຽວການໂຮງແຮມນີ້ບໍ່. ຖ້າສົມມຸດວ່າເຮົາຕັ້ງໃຈແລ້ວ ກໍໃຫ້ເຮົາທີ່ຈະປະຕິບັດລົງມືເຮັດເລີຍ. ເມື່ອເຮົາປະຕິບັດລົງມືເຮັດ ຄວາມສຳເລັດນັ້ນກໍຈະເປັນຂອງເຮົາ.